ບ້ານດົງທາ. ສະບາຍດີ ສະບາຍດີ. ມື້ນີ້ມາຖ່າຍຄລິບຢູ່ໃນທາງເຂົ້າບ້ານດົງທາ ໝ່ອງສະພາ ຮ້ານສະພາກັບເຖົ້າແກ່ຍັນເພິ່ນ. ໂອ້ ນາຍບ້ານ ບ້ານນັ້ນ ປາໄລກໍມານີ້. ສະບາຍດີນາຍບ້ານ. ມາກິນກາເຟບໍ່? ມາລ້ຽງງົວ ລ້ຽງງົວນີ້ນະ. ລ້ຽງງົວເນາະ. ວ່າຄລິບນີ້ນະ. ຢ່າລົບ ເວົ້າ ພວກເວົ້າກໍບໍ່ໃຫ້ຖ່າຍແລ້ວ ມັນເວົ້າຢູ່ຫູອີນີ້ນະ. ອັນນີ້ເວົ້າຢູ່ເນາະ. ບໍ່ລົບທີ່ໃດ ເວົ້າເລື່ອງ ສະພາກາເຟເຖົ້າແກ່ຍັນເພິ່ນ. ລົງກໍຍັງ ມັນຊິໄປ ມັນຊິມາກະໂມດແລ້ວບໍ່? ນ້ຳໄຫຼຢູ່ຮ່ອງວ່າງຢູ່. ບໍ່ແມ່ນມັນຂຶ້ນແຕ່ຍາມ ອັນນີ້ 2 ປີແລ້ວ 2 ປີແລ້ວ. ເຮົາເຂົ້າໄປເບິ່ງແລ້ວບໍ່ມີ ແກ່ງກໍບໍ່ມີ ຫີນກໍບໍ່ມີ. ເຂົ້າໄປເບິ່ງ ຄວັນນີ້ພີ່ນ້ອງເອີຍ ມີຄວັນ ຄວັນໃນດອນຫໍບ້ານເຮົາ ໃນດອນຫໍບ້ານດົງທານີ້ ມີຄວັນໄຟ. ເຂົ້າໄປກໍບໍ່ມີຄົນ ກໍວ່າບໍ່ມີຄົນ ແຕ່ວ່າເຫັນຄວັນ. ຝົນຕົກລິນແທ້ໆ ຍັງຂຶ້ນ ມັນຈະຂຶ້ນ ມັນກະໂມດແລ້ວ ຝົນຕົກຈົນວ່ານ້ຳຊິຖ້ວມບ້ານ. ຕອນເຊົ້າມັນຂຶ້ນ ຕອນນັ້ນ ຕອນເຊົ້າບໍ່? ຕອນເຊົ້າແລ້ວກໍຕອນບ່າຍກໍຂຶ້ນ ຕອນບ່າຍຈັ່ງນັ້ນກໍຂຶ້ນນີ້ແຫຼະ. ປິ່ນທາງພຸ້ນ ປິ່ນທາງພຸ້ນ. ກ້ອງມາພຸ້ນນະ ພຸ້ນນີ້. ຂາຍຕົວນີ້ມັນຍັງໄດ້ຂາຍດີ ສະພານເພິ່ນນະ ສະພານຫຼາຍນະ ມາຂາຍແຕ່ຊິໄດ້ ກໍຖາມລາວໂລດ. ຊິບໍ່ເຕົາ ໃສ່ພຸ້ນນະບໍ່ ເຕົາ ໃສ່ພຸ້ນ ໃສ່ພຸ້ນ. ຊິຊື້ກ້ອຍບໍ່ນີ້ນະ? ບໍ່ເປັນຕາກິນຕິ ຊ່າງເນາະ. ເຂົາເອົາມາລ້ຽງໄດ໋ ເຂົາເອົາມາລ້ຽງມັນໃຫຍ່ຈັ່ງກ້ອຍ ນີ້ກ້ອຍນີ້ມັນບໍ່ໄດ້ເປັນຕາກິນໄດ໋. ໂຊກຕຸ້ຍອີກນະ. ຮ້ານສະພາກາເຟເຖົ້າແກ່ຍັນເພິ່ນ ໝ່ອງຫຼິ້ນໝ່ອງທ່ຽວ ໝ່ອງກິນກາຟົງກາແຟນີ້ແຫຼະ ໝ່ອງເສວະນາ ພົບປະສັງສັນກັນຕອນເຊົ້າເດ້ ບ້ານດົງທາ. ມາໃນນີ້ນະ ນັ່ງເວົ້າຫຼິ້ນເວົ້າຫົວກັນ ພາສາຊາວບ້ານນະ ຊາວບ້ານເຮົານີ້ແຫຼະ. ເຖົ້າແກ່ຕຸ້ຍເຮັດສະພາຢູ່ນີ້. ໂອ້ ຫ້ວຍຊາຍບ້ານເຮົາ ໂອ້ ປ້ຳຫ້ວຍບ້ານດົງທາ. ໂອ້ ຄວາມຫ້ວຍບ້ານດົງທາ. ວັດບ້ານດົງທາ ວັດບ້ານດົງທາ. ກາງບ້ານເດ້ນີ້ ກາງບ້ານ ຫໍໃນບ້ານດົງທາ. ນີ້ເດ້ ຄົວໄມ້ ຄົວໄມ້ບ້ານດົງທາ. ຍັງຄືເກົ່າ. ນ້ຳຫຼາຍ. ຝັ່ງນີ້ເປັນບ້ານຟ້າຫ້ວຍເນາະ ບ້ານຟ້າຫ້ວຍ ຝັ່ງນີ້ນະ. ໂອ້ ທາງເຂົ້າວັດ. ຄລິບນີ້ນີ້ຈົບພຽງສ່ຳນີ້ເນາະ. ສະບາຍດີ ສະບາຍດີ.